ພາະວ່າເຮົາກໍຊິເລາະຫາເຂົາເຈົ້າກໍເມື່ອຍເນາະ ບໍ່ໄດ້ພໍ້ເຂົາເຈົ້າເລີຍເດີທຸກຄົນ ເພາະວ່າສາວສຸກກໍໃຈເກີນຮ້ອຍເດ້ພີ່ນ້ອງ ມາແບ່ງຄວາມຮອຍຍິ້ມ. ອັນນີ້ກໍຄືເຂົາເຈົ້າຊິຜິງໄຟ ບັນຍາກາດຍາມຕອນເຊົ້າເຂດຊົນນະບົດ ກໍຄືໃກ້ຊິຮອດໜ້າໜາວ ກໍເລີຍເຂົາເຈົ້າກໍມາໂຮມເຂົ້າກັນເດີທຸກຄົນ. ສາວສວຍໄປເລາະແຈກຂະໜົມເດີທຸກຄົນ. ເອົາ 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 ໂອ້ ເຂົາເຈົ້າມາຫຼາຍເດີທຸກຄົນ. ຂອບໃຈເຕີ ຂອບໃຈພີ່ຈ້າ ແຕດໄປຕະນາ ຂອບໃຈໄດ້ແມ່ເດ້ ຂອບໃຈກັນເດີ ຂອບໃຈ ມາ ຂອບໃຈ. ເດີ ຍອດມືມານຳເດີ ເອົາ ເອົາ ມາເອົາ ມາເອົາຂະໜົມ. ເອົາ ກັບສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນເລີຍ. ມື້ນີ້ບອມຕາກະເດີນທາງໝູ່ບ້ານຄູນສີ່ຄືເກົ່າພີ່ນ້ອງ ເພາະວ່າບອມຕາກະຊິຖ້າອ້າຍໃຫຍ່ເພິ່ນມາຈາກປະເທດໄທພີ່ນ້ອງ ມາຢ້ຽມມາຢາມສາວສຸກມື້ນີ້ ເພາະວ່າອ້າຍໃຫຍ່ເພິ່ນກະເຫັນແຕ່ໃນຄລິບບອມຕາ ແລ້ວກະບອມຕາກະຊິລໍຖ້າອ້າຍໃຫຍ່ເພິ່ນຈາກມຸກດາຫານ ແລ້ວກະມາຢ້ຽມມາຢາມມື້ນີ້ທຸກຄົນ ເພາະວ່າບອມຕາກະຊິໄປນັດກັບສາວສຸກກ່ອນພີ່ນ້ອງ ເພາະວ່າບອມຕາກະຢ້ານບໍ່ໄດ້ພໍ້ສາວສຸກພີ່ນ້ອງ. ອັນນີ້ເປັນຈຸດໝູ່ບ້ານຄູນສີ່ເມືອງນອງທຸກຄົນເອີຍ ຈັ່ງໃດກະໄປຕິດຕາມຊົມນຳກັນລະ. ບັນຍາກາດໃນເຂດຊົນນະບົດ ໝູ່ບ້ານສາວສຸກພີ່ນ້ອງເອີຍ ກໍຄືປະມານສ່ຳນີ້ແຫຼະທຸກຄົນ. ສ່ວນຫຼາຍເຂົາເຈົ້າກະຕັ້ງບ້ານກໍຄືຕາມລິມເຊລະນອງ ຫຼືວ່າແຄມເຊລະນອງທຸກຄົນ ເຫັນບໍ່? ເຮືອນຊານບ້ານຊ່ອງເຂົາເຈົ້າປະມານສ່ຳນີ້ທຸກຄົນ. ມື້ນີ້ອ້າຍໃຫຍ່ເພິ່ນຢາກຕາມຕິດວິຖີຊີວິດຊາວລາວເຂດໝູ່ບ້ານນີ້ ເພາະວ່າອ້າຍໃຫຍ່ເພິ່ນກະເຫັນແຕ່ຄລິບບ່າວບອມຕາ ມື້ນີ້ອ້າຍໃຫຍ່ເພິ່ນກະມາເບິ່ງຕົວຈິງພີ່ນ້ອງ. ບັນຍາກາດເຂດຊົນນະບົດໝູ່ບ້ານນີ້ແບບໃດພີ່ນ້ອງ ກໍຄືແບບນີ້ລະທຸກຄົນເດ້. ອັນນີ້ຄືບັນຍາກາດຕອນເຊົ້າໆເດ້ພີ່ນ້ອງ. ໂອ້ ງາມເນາະ ຕິ່ງໂຕມື້ນີ້ເນາະ. ສະບາຍດີ. ຊິໄປໃສນີ້ນະ? ຢູ່ເຮືອນ. ຢູ່ເຮືອນ. ອໍ ມື້ນີ້ມີອ້າຍໃຫຍ່ເພິ່ນຈາກທາງໄທ ຢາກມາຢ້ຽມມາຢາມເຈົ້າໄດ້ບໍ່? ໄດ້ ໄດ້ເນາະ. ບໍ່ເຄີຍຄຸຍບໍ່? ບໍ່. ຍິນດີຕ້ອນຮັບສະເໝີ. ມາບ້ານເຮົານີ້ໄດ້ກິນຫຍັງ? ກິນເກືອບໍ່? ເກືອກັບເຜັດ. ເວລາເວົ້ານີ້ນ້ອງຍິ້ມຕະຫຼອດເດ້ທຸກຄົນເລີຍ. ຖ້າຜູ້ໃດເປັນແຟນກັບນ້ອງນີ້ ໂອ້ຍ ບໍ່ຜິດຫວັງເລີຍທຸກຄົນ. ຜິດໜ້ອຍດຽວມັນກໍດີເດ້ພີ່ນ້ອງເອີຍ. ນ້ອງຍິ້ມໃສ່ກໍເລີຍດີຂຶ້ນອີກພີ່ນ້ອງ. ມາມື້ນີ້ຢູ່ເຮືອນຢູ່ຊານຄືເກົ່າເນາະ. ລໍຖ້າອ້າຍເພິ່ນມາເດີ ເພາະວ່າອ້າຍເພິ່ນກໍເຫັນແຕ່ຄລິບບ່າວບອມຕາວ່າ ສາວສຸກບ້ານໃດເນາະ ຊ່າງມາງາມແທ້. ກໍເລີຍມື້ນີ້ອ້າຍເພິ່ນກໍຢາກມາເບິ່ງຕົວຈິງ. ອ້າຍເພິ່ນກໍມາຖ່າຍຄລິບຄືກັນ. ດີໃຈບໍ່? ດີໃຈ. ໜຸ່ມໄທມາຢ້ຽມມາຢາມຄັ້ງແລກ. ເວົ້າໄດ້ບໍ່ພາສາໄທ? ຮະ? ບໍ່ເປັນ. ເວົ້າບໍ່ເປັນເລີຍ. ຄັນເວລາອ້າຍເພິ່ນຖາມນີ້ ເຈົ້າຊິວ່າຈັ່ງໃດ? ເວົ້າພາສາມົງກອງເລີຍບໍ່? ອໍ ທຸກຄົນ ນ້ອງເວົ້າບໍ່ເປັນພາສາລາວເດີທຸກຄົນ. ອັນນີ້ຄືຫ້ອງນອນນ້ອງເບິ່ງ ນ້ອງກະຊິເອົາແວ່ນມາແຍງ ແຕ່ງໂຕ ເຫັນບໍ່ທຸກຄົນ? ງາມຫຼາຍເລີຍພີ່ນ້ອງ ສາວສຸກຄົນງາມ ແຕ່ງໂຕກະງາມໆເດີທຸກຄົນເດີ. ພໍດີເປະອ້າຍໃຫຍ່ເພິ່ນມາເນາະ. ອັນນີ້ແມ່ນຊີ້ນຊົນເຜົ່າຫຍັງນ້ອງ? ຊີ້ນຈົກ. ຊົນເຜົ່າຫຍັງເຂົາເອີ້ນ? ຮະ? ອີຫຍັງເນົ່າກະດ້າງ? ບໍ່ແມ່ນຊີ້ນຊົນເຜົ່າມົງກອງບໍ່? ແມ່ນ. ອໍ ຊີ້ນຊົນເຜົ່າມົງກອງ ຊື່ວ່າຊີ້ນຈົກ. ອໍ ເວລາເຮົານຸ່ງນີ້ມັນຈົກຕະຫຼອດບໍ່? ໂອ້ ງາມຫຼາຍເດີທຸກຄົນ. ສ່ວນຫຼາຍຊາວລາວເຂດນີ້ກໍຄືເອກະລັກເຂດຊົນນະບົດຊົນເຜົ່າບຣູບ້ານເຮົານີ້ ມັກຊີ້ນຈົກຫຼາຍ ແລ້ວກະຊີ້ນມຸກເນາະ. ສ່ວນຫຼາຍເຂົາເຈົ້ານຸ່ງພີ່ນ້ອງ. ອັນນີ້ກໍຄືນ້ອງກະລໍຖ້າອ້າຍໃຫຍ່ເພິ່ນ ຢາກມາຢ້ຽມມາຢາມທຸກຄົນ. ອ້າຍໃຫຍ່ເພິ່ນມາຈາກມຸກດາຫານ ພີມັນ ຄົນເດີນທາງທຸກຄົນ ຈະເປັນທີມງານບອມຕາເອງ. ເພາະວ່າອ້າຍໃຫຍ່ເພິ່ນກໍຕິດຕໍ່ທາງບອມຕາວ່າ ມື້ນີ້ຢາກມາຢ້ຽມມາຢາມສາວສຸກນີ້ເດີ ໃຫ້ສາວສຸກຢູ່ເຮືອນຢູ່ຊານ. ມື້ນີ້ກໍເລີຍຖ້າເນາະ. ປົກກະຕິນ້ອງກໍຄືອອກໄຮ່ອອກສວນບໍ່? ຮູດເຂົ້າໄຮ່ບໍ່ ຊ່ວງນີ້ບໍ່? ຍັງບໍ່ທັນໄດ້ແລ້ວບໍ່ນ້ອງ? ແມ່ນ. ອໍ ບໍ່ມີເງິນຊິຈ້າງບໍ່? ໂອ້ ທຸກຄົນເອີຍ ນ້ອງເວົ້າວ່າບໍ່ມີເງິນຊິຈ້າງຮູດເຂົ້າໄຮ່ເດີທຸກຄົນ. ກໍເລີຍມື້ນີ້ມີແຂກມາຢ້ຽມມາຢາມ ກໍລໍຖ້າຢູ່ເຮືອນຢູ່ຊານເນາະ. ເຮືອນຊານບ້ານຊ່ອງເຮົາບໍ່ມີ ເຮົາກໍມີນ້ຳຈິດນ້ຳໃຈເນາະ ເວລາແຂກມາຢ້ຽມມາຢາມ. ມື້ນີ້ເຈົ້າຕຳໝາກເຜັດຫຼາຍໆເລີຍເດີ ແລ້ວກໍໃສ່ເກືອຫຼາຍໂລດ ເພາະວ່າເຈົ້າຕຳແຈ່ວເກັ່ງໆເດ້. ອັນນີ້ຄືສາວສຸກເດີທຸກຄົນ. ນີ້ພີ່ນ້ອງ ມື້ນີ້ບອມຕາກະມາຫຼິ້ນມາແອ່ນຢູ່ເຮືອນຢູ່ຊານຄືເກົ່າພີ່ນ້ອງເອີຍ ເພາະວ່ານ້ອງກະຊິຮ້ອງໄຫ້ເດ້ ແຕ່ບອມຕາກະ ມາຈາກໝູ່ບ້ານປອກໂຄກ ກໍເລີຍແວະມາຫຼິ້ນນຳນ້ອງກ່ອນ ເພາະວ່ານັດກັບອ້າຍໃຫຍ່ເພິ່ນ ອ້າຍໃຫຍ່ເພິ່ນບອກວ່າຢາກມາຢ້ຽມມາຢາມຊາວລາວເຂດນີ້ທຸກຄົນ ກໍເລີຍບອມຕາກໍຊິມາບອກນ້ອງໃຫ້ຢູ່ເຮືອນຢູ່ຊານເດ້ ເພາະວ່າຊາວລາວເຂດນີ້ກໍໃຈດີເດ້ທຸກຄົນເດ້ ເວລາເຮົາມາບອກກໍຄືເຂົາເຈົ້າກໍຢູ່ເຮືອນຢູ່ຊານເດ້ ບໍ່ໄປພີ່ນ້ອງເອີຍ ມີແຕ່ລໍຖ້າແຂກໃຫ້ມັນຮອດຈອດເຖິງໃນໝູ່ບ້ານທຸກຄົນ. ນີ້ພີ່ນ້ອງ ອີ່ພໍ່ອີ່ແມ່ໄປໃສມື້ນີ້ນະ? ຊິອອກຢູ່ໄຮ່. ອໍ ໄປເອົາຫຍັງຢູ່ໄຮ່ນະ? ໄປເອົາປາໄຫຼໂດຍບໍ່? ໄປຮູດເຂົ້າໄຮ່. ນ້ອງວ່າໄປຮູດເຂົ້າໄຮ່ເດີທຸກຄົນເອີຍ. ເອົາ ງາມເລີຍເນາະ ມື້ນີ້ເນາະ. ຕອນນີ້ຈັກໂມງແລ້ວ? ຮະ? 7 ໂມງ 8 ໂມງແລ້ວ. ດຽວທຸກຄົນ ບອມຕາເບິ່ງໂມງກ່ອນເດີ. ໂມງບອມຕາຕອນນີ້ 1 ໂມງ 7 ໂມງແລ້ວ ໂມງຂ້ອຍ 7 ໂມງເຄິ່ງ ສ່ວນໂມງເຈົ້າ 8 ໂມງເນາະ. ສະແດງວ່າໂມງເຈົ້ານີ້ເປັນໂມງຢູ່ຕ່າງປະເທດເດ້ ຢູ່ປະເທດອາເມລິກາເດ້ທຸກຄົນ. ທາງນີ້ 7 ໂມງ ໂມງຊາວສຸກ 8 ໂມງ. ເອົາ ພີ່ນ້ອງເອີຍ ເພາະວ່ານ້ອງກໍລໍຖ້າໃຫ້ໜຸ່ມໄທມາໄວໆເນາະ. ຢາກເວົ້າເບິ່ງພາສາໄທເປັນຈັ່ງໃດທຸກຄົນ ເພາະວ່ານ້ອງກໍເວົ້າພາສາລາວກໍເກັ່ງໆເດ້ທຸກຄົນເດ້. ອັນນີ້ກໍຄືເຮືອນຂອງນ້ອງປະມານສ່ຳນີ້ເດ້ທຸກຄົນ. ເຮືອນນ້ອງນີ້ບໍ່ມີເລີຍໝໍ້ໃຫຍ່ທຸກຄົນ ມີແຕ່ໝໍ້ນ້ອຍໆ ເບິ່ງເຂົາເຈົ້າເຮັດກິນ ເຫັນບໍ່? ບັນຍາກາດເຂດຊົນນະບົດທຸກຄົນ ປະມານສ່ຳນີ້. ສ່ວນຫຼາຍເຂົາເຈົ້າມາເຮັດສານເດ້ ສານກໍຄືສຳລັບເຂົາເຈົ້າເອົາໄວ້ເຄື່ອງຂອງ ແລ້ວກໍເອົາໄວ້ຂວດເກົ່າໆ ແລ້ວກໍມາປູກຜັກພີ່ນ້ອງ. ອີ່ແມ່ເພິ່ນກໍຊິອອກໄຮ່ອອກສວນທຸກຄົນ ສ່ວນອີ່ພໍ່ເພິ່ນກໍໜັງສືກໍເປັນເດ້ທຸກຄົນ ເກັ່ງເດ້ທຸກຄົນ. ແຕ່ກີ້ກໍເປັນຜູ້ໃຫຍ່ບ້ານໃນໝູ່ບ້ານເຮົາທຸກຄົນ. ຊິອອກໄຮ່ບໍ່ແມ່ເຖົ້າ? ໂດຍ. ອໍ ມື້ນີ້ມີຜູ້ບ່າວຝັ່ງໄທມາຢ້ຽມມາຢາມລູກສາວແມ່ເຖົ້າໄດ້ບໍ່? ໄດ້. ໄດ້ເນາະ. ໂດຍ. ບໍ່ໄດ້ຮ້າຍບໍ່ໄດ້ຄຽດບໍ່ແມ່ເຖົ້າ? ບໍ່. ມາໄດ້ເນາະ. ເອົາ ທຸກຄົນເອີຍ ມື້ນີ້ບອມຕາກະມາຂໍນຳອີ່ພໍ່ອີ່ແມ່ແດ່ ແລ້ວກະອີ່ພໍ່ອີ່ແມ່ວ່າມາໄດ້ ເຮືອນຊານບ້ານຊ່ອງເຮົາປະມານສ່ຳນີ້ກະມາໄດ້ ໃຫ້ຍິນດີຕ້ອນຮັບສະເໝີ ເພິ່ນວ່າທຸກຄົນ ໃຈດີຫຼາຍເດ້ພີ່ນ້ອງ. ເອົາ ທຸກຄົນ ຫຼັງຈາກທີ່ບອມຕາມາຂໍນຳອີ່ພໍ່ອີ່ແມ່ຊາວສຸກແລ້ວທຸກຄົນ ຕອນນີ້ບອມຕາກະຊິພາຊາວສຸກເລາະແຈກຂະໜົມໃນເຂດຊົນນະບົດໝູ່ບ້ານນີ້ທຸກຄົນເລີຍ ເພາະວ່າບອມຕາກະແຕ່ລະເທື່ອເດີນທາງໝູ່ບ້ານນີ້ກະບໍ່ມີຂະໜົມເລີຍຊິມາແຈກໃນຊາວໝູ່ບ້ານນີ້ທຸກຄົນ. ກໍເລີຍມື້ນີ້ບອມຕາກະເຫັນໃນເດັກໆໃນເຂດຊົນນະບົດໝູ່ບ້ານນີ້ກະຫຼາຍໆຄົນເລີຍທຸກຄົນ. ມື້ນີ້ບອມຕາກະຊິພາຊາວສຸກມາແຈກຂະໜົມ ແລ້ວກະຫຼັງຈາກນັ້ນເຮົາກໍລໍຖ້າອ້າຍໃຫຍ່ເພິ່ນເດີນທາງມາຈາກບ້ານດົງສະຫວັນ ກໍຄືເມືອງເຊໂປນເດ້ ເພາະວ່າອ້າຍໃຫຍ່ເພິ່ນກໍຢາກໄປເບິ່ງວິຖີຊີວິດຊາວລາວເຂດໝູ່ບ້ານນີ້ພີ່ນ້ອງ. ຈັ່ງໃດກໍໄປຕິດຕາມຊົມນຳກັນລະພີ່ນ້ອງ. ນີ້ບັນຍາກາດທຸກຄົນ ຍາມຕອນເຊົ້າ ຊົນນະບົດໝູ່ບ້ານຄູນສີເມືອງນອງ. ອັນນີ້ຈະເປັນຮ້ານເດ້ ຮ້ານເຂົາເຈົ້າຂາຍເຄື່ອງຂອງ ເຮົາກໍຊິໄປຊື້ຂະໜົມກ່ອນທຸກຄົນ. ຮ້ານເນາະ ແມ່ນ ໄປ ຊິພາຊາວສຸກໄປຊື້ຂະໜົມກ່ອນທຸກຄົນ ແລ້ວກະຊິມາເລາະແຈກຂະໜົມເຂດຊົນນະບົດເດີທຸກຄົນເດີ. ມື້ນີ້ນ້ອງແຕ່ງໂຕກໍງາມໆເດີທຸກຄົນ. ສຸກງາມ. ນີ້ ອັນນີ້ກໍຄືຮ້ານເນາະນີ້ເນາະ. ອໍ ສະບາຍດີອ້າຍ. ຂາຍເຄື່ອງດົນແລ້ວບໍ່? ໂດຍ ດົນແລ້ວ. ດົນແລ້ວ. ໂດຍ. ຖົງໜຶ່ງເທົ່າໃດຂະໜົມນັ້ນນະ? ໂດຍ. ອັນລະພັນ. ອັນລະພັນ. ອັນລະພັນໝົດ. ເອົາເບິດເລີຍ. ເອົາເບິດເລີຍ. ນັບລອງເບິ່ງເທົ່າໃດຊາວສຸກ ເພາະວ່າເຮົາກະຊິເລາະແຈກຂະໜົມໃນເຂດຊົນນະບົດໝູ່ບ້ານນີ້ທຸກຄົນ. ອັນນີ້ເປັນຮ້ານເຊເວັ່ນເຂດຊົນນະບົດຊົນເຜົ່າບຣູບ້ານເຮົາ ກໍປະມານຊີ້ນີ້ທຸກຄົນເດ້. ມັນບໍ່ຄືຢູ່ໃນເມືອງ ເພາະວ່າບ້ານເຮົາບ້ານນອກບ້ານນາກັບບ້ານ ມີສ່ຳໃດກໍຂາຍສ່ຳນັ້ນເດ້ທຸກຄົນ. ເປັນຈັ່ງໃດຊາວສຸກ ຕື່ນເຕັ້ນບໍ່ມື້ນີ້? ຊິໄດ້ເຮັດຄລິບເລາະແຈກຂະໜົມເນາະ. ສາວສຸກກໍຕື່ນເຕັ້ນຫຼາຍເດີທຸກຄົນ ສາວສວຍໃນໝູ່ບ້ານພີ່ນ້ອງ. ຕອນນີ້ແມ່ນເຮົາກໍຊິເລາະບັນຍາກາດຍາມຕອນເຊົ້າໆເດີທຸກຄົນເດ້. ຊິພາສາວສຸກໄປແຈກຂະໜົມໃນໝູ່ບ້ານນ້ອງໆ ເພາະວ່າແຕ່ລະເທື່ອບອມຕາເດີນທາງກະບໍ່ມີຂະໜົມມາຝາກເດັກໆນ້ອຍໆ ພີ່ນ້ອງ ໃນເຂດຊົນນະບົດຊົນເຜົ່າບຣູມັງກອງເນາະ ໝູ່ບ້ານຄູນສີ ໄປແຈກເລາະຂະໜົມກ່ອນທຸກຄົນ. ເຂົາເຈົ້າບໍລິການຍາມຕອນເຊົ້າໆ ຢູ່ໃສແດ່? ເດັກນ້ອຍໆໃນຊົນນະບົດໝູ່ບ້ານເຈົ້ານ້ອງ. ເອົາ ໃຫ້ເລີຍເຂົາເຈົ້ານີ້ນະ ໃຫ້ຜູ້ລະຖົງ ຜູ້ລະຖົງ. ໄດ້ຊີ້ນຫຍັງເນາະແມ່ເຖົ້າ ອັນນີ້ນະ? ອັນນີ້ ຊີ້ນຫຍັງນີ້ນະ? ຊີ້ນງົວຕາຍ. ຊີ້ນງົວຕາຍ. ເພາະວ່າງົວເປັນຝາກແລ້ວເນາະ. ເປັນຝາກ. ໂອ້ ທຸກຄົນເອີຍ. ເອົາ ເອີ້ນນີ້ເດີ ເດັກນ້ອຍຢູ່ໃສແດ່ ເດັກນ້ອຍນະ ໄປເອົາຂະໜົມກ່ອນ. ໂອ້ ມານະມວຍ ມານະມວຍ. ເອົາ ທຸກຄົນ ຊິພາສາວສິກໄປແຈກຂະໜົມກ່ອນ. ໂອ້ ຜູ້ສາວຕຳຮູບກໍຢາກກິນຂະໜົມຢູ່ບໍ່? ສາວງາມແທ້ພີ່ນ້ອງເອີຍ. ງາມ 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 ສາວລາວເຂດນີ້ເດີ. ເອົາ ນີ້ໆໆ ຈ່າຍເລີຍ ໃຫ້ຜູ້ລະຖົງ ຜູ້ລະຖົງ. ເຈົ້າເບີນີ້ແກ ຣວຍຕະແກງ. ເຫັນບໍ່ທຸກຄົນ ເຂດຊົນນະບົດໝູ່ບ້ານນີ້ທຸກຄົນ ກໍຄືແບບນີ້ເດ້ພີ່ນ້ອງ. ເວລາຕອນເຊົ້າໆນີ້ ເຂົາເຈົ້າກໍຊ່ວຍວຽກອີ່ພໍ່ອີ່ແມ່ທຸກຄົນເດ້. ໃນ 11 ແກ້ວໃນ ໜ້ອຍ. ເອົາ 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 ພາສາວສຸກມາເລາະແຈກຂະໜົມເດີທຸກຄົນ. ໜາວແຮງເນາະ ໝູ່ບ້ານເຈົ້າເນາະ ສາວສຸກເນາະ. ໂອ້ ໃຫ້ອາຍເພິ່ນເດ້. ເອົາ ຊິພາ ເດ້ ຜູ້ບ່າວບໍ່ໃຫ້ບໍ່ ຜູ້ບ່າວ ຜູ້ບ່າວສອງຄົນນີ້ ໃຫ້ເລີຍໄໝ? ຮະ? ເອົາ ຊິພາເລາະເດີທຸກຄົນ ຊິພາເລາະຍາມຕອນເຊົ້າ. ໂອ້ ສະບາຍດີຜູ້ສາວ. ໂອ້ ງາມແທ້ເນາະ. ໄປເລາະຕໍ່ທຸກຄົນ. ເຂດຊົນນະບົດໝູ່ບ້ານສາວສຸກ ກະເຮືອນຊານບ້ານຊ່ອງເຂົາເຈົ້າປະມານສ່ຳນີ້ເດີທຸກຄົນ. ເຫັນບໍ່? ອີຫຍັງໄປຈົວະແນນງົວໆນະ? ຈະເວົ້າຫຍັງ? ຮະ? ບໍ່ເຫັນເດັກນ້ອຍ. ໂອ້ ເບິດເຂົາເຈົ້າອອກໄຮ່ເລີຍເນາະ. ແມ່ນ. ຊິໄປທາງໃດ ທາງນີ້ບໍ່? ແມ່ນ. ໄປ ຈັດໃຫ້ຕາມຄຳຂໍສາວສຸກໄປ ແລ້ວແຕ່ສາວສຸກຊິພາໄປທຸກຄົນ. ສາວສຸກຊິພາເຂົ້າປ່າກໍໄປ. ເອົາ ເອົາ ພີ່ນ້ອງ ເພາະວ່າໝູ່ບ້ານນ້ອງກໍຈະເປັນສັນເດ້ພີ່ນ້ອງ ເຫັນບໍ່? ໝູ່ບ້ານນ້ອງເຫັນບໍ່? ມັນຈະເປັນຄອຍຫຼາຍເລີຍທຸກຄົນ. ອັນນີ້ກໍຄືເຂົາເຈົ້າມາລ້ຽງງົວ ກໍຄືປ່ອຍນອກໝູ່ບ້ານເລີຍ ເຫັນບໍ່? ເຂົາເຈົ້າກໍສ່ວນຫຼາຍບໍ່ໄດ້ເຮັດຄອກພີ່ນ້ອງ. ສ່ວນຫຼາຍໝູ່ບ້ານນ້ອງນີ້ຖືກຝາກຫຼາຍເນາະ ງົວກັບຄວາຍເນາະ ເນາະສາວສຸກ. ໂອ້ຍ ໜາວແຮງເລີຍທຸກຄົນ. ນີ້ເດ້ ອີ່ພໍ່ເດ້ ນີ້ໆໆ ຢູ່ເຮືອນນີ້ ໃຫ້ເຂົາເຈົ້າແດ່. ນີ້ເດ້ ນີ້ໆໆ ທາງນີ້ ນີ້ ທາງນີ້ ບໍ່ໄດ້ບໍ່? ສະແດງວ່າເຈົ້າມັນສູງອີ່ຫຼີເນາະ. ໂອ້ຍ ສາວສຸກເຮັດອາຍເພິ່ນຈົນຊິເຊັດ. ຂອບໃຈເດີ. ອອກທາງໃດກໍຍັງບໍ່ໃຫ້ເນາະ. ຜູ້ ເດັກນ້ອຍມາຫຼາຍຜູ້. ເອີ້ນແລ້ວແມ ເຂົາເຈົ້າແມ. ຜູ້ ແລ້ວແລ້ວບໍ່ເຂົາເຈົ້ານະ? ໂອ້ຍ ໃກ້ຊິຮອດໜ້າໜາວເດີທຸກຄົນ. ເຂດຊົນນະບົດນີ້ສ່ວນຫຼາຍເຂົາເຈົ້າກໍມາຜິງໄຟ. ປ້າ ເດີ ບ່າວວິນຈ່າຍເດີ. ອັນນີ້ກໍຄືເຂົາເຈົ້າຊິຜິງໄຟ ບັນຍາກາດຍາມຕອນເຊົ້າເຂດຊົນນະບົດ ກໍຄືໃກ້ຊິຮອດໜ້າໜາວ ກໍເລີຍເຂົາເຈົ້າກໍມາໂຮມເຂົ້າກັນເດີທຸກຄົນ. ສະບາຍດີ. ເອົາ ພີ່ນ້ອງ ມື້ນີ້ຊິພາສາວສວຍໄປເລາະແຈກຂະໜົມເດີທຸກຄົນ. ບາດ ບາດ ແກ້ວນີ້ ແກ້ວໃສ່ ເອົາ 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 ໂອ້ ເຂົາເຈົ້າມາຫຼາຍເດີທຸກຄົນ. ຂອບໃຈເຕີ ຂອບໃຈຈ້າ ແຕດໄປຕະຫຼາດ ຂອບໃຈໄດ້ໄໝເດ້ ຂອບໃຈກັນເດີ ຂອບໃຈ. ມາ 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 ໝູດ ໝູດ ໝູດເອັດ ໝູດເອັດ ໝູດເອັດແກ້ວນີ້ ຂອບໃຈ ໄດ້ໃຈ. ຈ້າ ຂອບໃຈເດີ. ເອົາ ຂອບໃຈຫຼາຍໆເດີ. ເອົາ ຂອບໃຈເດີ. ໂອ້ ງາມຫຼາຍເດີທຸກຄົນ ເຂົາເຈົ້າຂອບໃຈເປັນຫຼາຍເດີ. ຂອບໃຈເດີ. ຂອບໃຈ. ເດີ ຍອດເມືອມານຳເດີ. ເອົາ ເອົາ ມາເອົາ ມາເອົາຂະໜົມ. ເດ້ ກູເດ້ ເອີ ກູເດ້ ມານຳ ເຈີໄໝ. ເປັດ ເປັດ ເປັດ. ຂອບໃຈໄປ. ໂອ້ ນີ້ ນີ້ ມາແລ້ວ ມາແລ້ວ ນີ້ນະ ນີ້ ນີ້ ນີ້. ຂອບໃຈນະ ຈຸນຍອດນະ. ເອົາ ນອກປະເດີ ເອີ ເອີ ງາມ ງາມ ງາມ. ໃຫ້ຜູ້ລະຖົງ ຜູ້ລະຖົງ ຈັ່ງໃດບໍ່ພໍ. ເອີ ເດັດເດີແມ່. ເອີ ເອົາ ມາເອົາເລີຍແມ່ ສາວນ້ອຍ. ເອີ ມາ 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 ມາ. ຂອບໃຈເນາະ ໄປ ໄປເລີຍ ຂອບໃຈ. ເບິດເລີຍບໍ່ ສາວສຸກ? ແມ່ເຖົ້າພຸ້ນເດ້ ບໍ່ໃຫ້ບໍ່? ຈະໄດ້ແມ່ເຖົ້າໃຫ້ເດ້. ສ່ວນຫຼາຍເຂດຊົນນະບົດນີ້ກໍຄືແບບນີ້ທຸກຄົນນີ້ ຖ້າເຫັນຂະໜົມນີ້ ເດັກໆກໍຊິແລ່ນເຂົ້າໃສ່ເດ້ທຸກຄົນ. ມື້ນີ້ບອມຕາກໍຊິມາແບ່ງປັນຄວາມຮອຍຍິ້ມເຂດຊົນນະບົດນີ້ກ່ອນ. ແຕ່ລະເທື່ອບອມຕາເດີນທາງກະບໍ່ມີຄວາມຮອຍຍິ້ມເລີຍເຂດຊົນນະບົດທຸກຄົນ. ໂອ້ຍ ມາແຫຼະ ມຶງລົງແຫຼະເຈ້. ເອົາ ຊິເລາະຕໍ່ເນາະບັດນີ້ເນາະ. ອໍ ເລາະຕໍ່ເດີທຸກຄົນ ເພາະວ່າໝູ່ບ້ານນ້ອງນີ້ກະຫຼາຍໆຄົນເນາະ ເປັນຕາມ່ວນໃດ ເວລາເຂົາເຈົ້າເຫັນເຮົາຈັບຂະໜົມ ກໍຄືເຂົາເຈົ້າແລ່ນໃສ່ໄປເລີຍ. ສ່ວນຫຼາຍນີ້ເຂົາເຈົ້າກະຂອບໃຈບໍ່ເປັນເນາະ ເຮົາບ້ານນອກບ້ານນາເດ້ທຸກຄົນ. ອັນນີ້ກໍຄືສາວສຸກກະຊິແບ່ງປັນຄວາມຮອຍຍິ້ມເຂດຊົນນະບົດ ໝູ່ບ້ານສາວສຸກເອງເດ້ທຸກຄົນ ມາທຳບຸນນຳກັນມື້ນີ້ເນາະ. ແຕ່ລະເທື່ອເຮົາໄປກະມີແຕ່ເຂົ້າປ່າຫາໜໍ່ໄມ້ ມື້ນີ້ກະລົງທຶນເດ້ທຸກຄົນເອີຍ ລົງທຶນ. ບອມຕາກະບໍ່ມີເງິນບໍ່ມີຄຳຄືກັນ ແຕ່ບອມຕາກະເຫັນຄວາມຮອຍຍິ້ມໃນເຂດຊົນນະບົດ ກະໃຈດີ ບາງຄົນກະເອີ້ນກິນເຂົ້າກິນນ້ຳ ເວລາມາເຮືອນມາຊານເນາະ ສາວສຸກ. ກໍເລີຍບອມຕາກໍຊິຊື້ຂະໜົມໃຫ້ເດັກໆ ພີ່ນ້ອງ ເພາະວ່າໃກ້ຊິຮອດໜ້າໜາວ ສ່ວນຫຼາຍເຂົາຈະມາຜິງໄຟ ບໍ່ມີເສື້ອຜ້າມານຸ່ງເນາະ. ແມ່ນ. ອໍ ເອົາ ທຸກຄົນເອີຍ ມື້ໜ້າຄັນມີອ້າຍໃຫຍ່ເພິ່ນຊິພາມາເຄື່ອງເກົ່າ ບອມຕາກໍຊິມາແຈກໃນເຂດຊົນນະບົດໝູ່ບ້ານນີ້ທຸກຄົນ ແຈກເສື້ອຜ້າເກົ່າໆ ພີ່ນ້ອງ. ໄປ ແລ້ວແຕ່ເຈົ້າຊິພາຂ້ອຍໄປ ໄປເລື້ອຍໆ ມື້ນີ້. ໝູ່ບ້ານເຈົ້ານີ້ຈັກຫຼັງຄາເຮືອນນ້ອງ? ພຸ້ນ ແມ່ເຖົ້າຢູ່ເຮືອນພຸ້ນ ໄປ. ເອົາ ທຸກຄົນ ຊິພາໄປເລາະແຈກຂະໜົມກ່ອນພີ່ນ້ອງ. ແກ້ວຄືຂະໜົມເດີ. ນີ້ໆ ມາແລ້ວ ນີ້ໆ ໃຫ້ເລີຍເຂົາເຈົ້ານີ້. ສະບາຍດີ ຮຽນໜັງສືບໍ່? ອໍ ເພິ່ນໄປຮຽນໜັງສືແຕ່ເຊົ້າໆເລີຍເດີ. ນີ້ພີ່ນ້ອງ ອັນນີ້ຄືຍະເພິ່ນເດ້ ແມ່ເຖົ້າເພິ່ນກຳລັງຊິຂຶ້ນເຮືອນຂຶ້ນຊານ. ມາເອົາຂະໜົມນີ້ ເອົາ ອັນນີ້ກໍມາ ຂອບໃຈເດີ. ໄປຮຽນໄປກໍຕ້ອງຂອບໃຈ. ໂອ້ ປໍ 5 ເດ້. ປໍ 5 ບໍ່? ໂອ້ ຜູ້ຢູ່ເຮືອນມາແລ້ວ ຢູ່ເຮືອນນະ. ໄດ້ດັງຂອບໃຈເດີ. ໂອ້ຍ ຂອບໃຈເຮັດບໍ່ໄດ້. ໄປ ຊິໄປທາງໃດຕໍ່ບັດນີ້? ທາງພຸ້ນບໍ່? ມີບໍ່ເຮືອນທາງນັ້ນ? ຊິອອກທາງໃດ? ເອີ ໄປ ອອກທາງຍາກໆກໍໄປ. ເອົາ ທຸກຄົນ ມາເຂດນີ້ກະ ຈະເປັນທົ່ງພຽງໆໜ້ອຍໜຶ່ງເດີທຸກຄົນ. ຄັນມາທາງເຮືອນສາວສຸກ ມັນຈະເປັນຄອຍຫຼາຍເດີທຸກຄົນ. ອັນນີ້ບັນຍາກາດເຂດຊົນນະບົດຍາມແລງໆທຸກຄົນ. ໂອ້ຍ ຍາມຕອນເຊົ້າ ບໍ່ແມ່ນຍາມແລງໆເດີທຸກຄົນ. ເວົ້າຜິດຕະຫຼອດເລີຍພີ່ນ້ອງ. ໄປທາງໃດກໍໄປ ບັດນີ້ຊິພາເຈົ້າພາເລາະເລີຍທຸກຄົນ. ນີ້ເຂດຊົນນະບົດບ້ານເຮົາ ມີແຕ່ປ່າ ມີແຕ່ດົງ ພີ່ນ້ອງເອີຍ. ສ່ວນຫຼາຍເຂົາເຈົ້າກໍບໍ່ໄດ້ຖາງເດ້ພີ່ນ້ອງ ເຫັນບໍ່? ຍັງຫຼາຍຢູ່ບໍ່ຂະໜົມເຮົາ? ຍັງຫຼາຍ. ໃກ້ຊິເບິດແລ້ວເນາະວັນນີ້ເນາະ ເພາະວ່າເຮົາກໍຊິເລາະຫາເຂົາເຈົ້າກໍເມື່ອຍເນາະ ບໍ່ໄດ້ພໍ້ເຂົາເຈົ້າເລີຍເດີທຸກຄົນ. ເພາະວ່າສາວສຸກກໍໃຈເກີນຮ້ອຍເດ້ພີ່ນ້ອງ ມາແບ່ງຄວາມຮອຍຍິ້ມໃນເຂດໝູ່ບ້ານນ້ອງເອງ. ເພາະວ່າປົກກະຕິກະ ເຮົາກະ ຮະ ອີຫຍັງ ຈະວ່າຈັ່ງໃດ ຊາວບ້ານບໍ່? ເຂົາເຈົ້າໄປໃສ? ເຂົາເຈົ້າຊິອອກໄຮ່ເນາະ. ອໍ ເອົາ ເບິ່ງເສັ້ນທາງທຸກຄົນ ແຕ່ມາມື້ນີ້ສາວສຸກກໍໜັກເກີບແດ່ ຈົນຍ່າງບໍ່ໄຫວເດີ. ເອົາຂະໜົມນີ້ຜູ້ສາວ ບໍ່ເອົາຂະໜົມບໍ່? ຊິອອກໄຮ່ບໍ່ສາວຕາເຢີ? ໂອ້ ສາວຕາເຢີຂີ້ຄຸຍອີ່ຫຼີເນາະ. ເອົາ ໂອ້ ອາກາດໜາວເນາະ ໃກ້ຊິຮອດໜ້າໜາວເລີຍ ເຂົາເຈົ້າກໍມາຜິງໄຟເລີຍທຸກຄົນເລີຍ. ເອົາ ຮະ ໃຫ້ມັນເລີຍ. ໄປໄລ່ດົກໄໝ? ໄປແນ່. ເປັດແກ້ວແນ່ ເປັດແກ້ວແນ່ເຢີ. ໜາວເນາະ ຜິງໄຟເນາະ. ສະບາຍດີອ້າຍບ່າວ. ສະບາຍດີ. ໂອ້ ໄດ້ລູກຈັກຄົນແລ້ວ? ດົນແລ້ວເນາະ ບໍ່ໄດ້ເຫັນ. ລູກໃຫຍ່ແລ້ວເດ້. ຜູ້ໃດ? ຜູ້ໃດລູກເຈົ້ານະ? ໂອ້ ນາງອີນວດເດ້ ນາງອີນວດ. ນີ້ໆ ຜູ້ນີ້ໃຫ້ເລີຍບໍ່? ໃຫ້ເລີຍເນາະ. ນີ້ເດ້ ນາຍເປັດແກ້ວ ນາຍເປັດແກ້ວ ນາຍ. ອອກໄປວ່າຈັ່ງໃດ ອ້າຍເຄີຍ. ເດ້ໆ ຜູ້ ຫາຍໂລດຜູ້ນັ້ນນະ ຜູ້ນ້ອຍໆ. ເຫັນບໍ່ທຸກຄົນ ມາເຂດຊົນນະບົດນີ້ ເວລາເຂົາເຈົ້າເອີ້ນ ເຫັນນີ້ຕ້ອງເອີ້ນກິນເຂົ້າກິນນ້ຳທຸກຄົນ ມັນເປັນຕາມປະເພນີ ເຮັດ 12 ຂອງ 14 ຊົນເຜົ່າມັງກອງ. ໂອ້ ຢູ່ຜູ້ດຽວບໍ່ເຈົ້າອ້າຍ? ໂອ້ ບໍ່ມີເມຍບໍ່? ໂອ້ ເມຍສອງຄົນກໍປະເບິດ. ໂອ້ ເອົາ ເປັນຈັ່ງໃດສາວສຸກ ເບິດແລ້ວເນາະ ຊາວບ້ານເນາະ. ຕອນນີ້ເຮົາກໍຊິກັບບໍ່? ກັບເນາະ. ເອົາ ທຸກຄົນເອີຍ ເຮົາກໍຊິກັບເຮືອນກັບຊານລະ ເພາະວ່າອີ່ແມ່ເພິ່ນກໍຜິງໄຟ ເຮົາກໍຊິບໍ່ລົບກວນເຂົາເຈົ້າກ່ອນພີ່ນ້ອງ. ເປັນຈັ່ງໃດ ຮູ້ສຶກມື້ນີ້ດີໃຈບໍ່? ດີໃຈ ທັງເມື່ອຍເນາະ ແຕ່ສູ້ໆ ແບ່ງປັນຄວາມຮອຍຍິ້ມບ້ານເຮົາ. ເອົາ ຈັ່ງໃດເຮົາກໍຊິປິດຄລິບບໍ່ນ້ອງ? ຊິກັບເຮືອນກັບຊານເນາະ ເພາະວ່າເຮົາກໍລໍຖ້າອ້າຍໃຫຍ່ເພິ່ນມາຈາກປະເທດໄທ ຕອນນີ້ຍັງບໍ່ທັນໄດ້ຮອດເທື່ອ ເພາະວ່າອ້າຍໃຫຍ່ເພິ່ນກໍນອນຢູ່ບ້ານພັກ ບ້ານດົງນາສານທຸກຄົນ ບ້ານດົງສະຫວັນ ບໍ່ແມ່ນດົງນາສານ. ເຮົາກໍລໍຖ້າ ຫຼັງຈາກເຮົາກໍຊິມາເລາະແຈກຂະໜົມບັນຍາກາດຍາມຕອນເຊົ້າໆ. ຈັ່ງໃດເຮົາກໍຊິປິດໄວ້ສ່ຳນີ້ກ່ອນເນາະ. ພໍໄດ້ຮັບຊົມຄລິບນີ້ແລ້ວກໍຝາກກົດໄລ ກົດແຊ ກົດຕິດຕາມນີ້ເດີພີ່ນ້ອງ ຝາກເປັນກຳລັງໃຈບ່າວຕາ ແລະກະສາວສຸກເຮັດຄລິບຕອນຕໍ່ໄປ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີ ບາຍບາຍ. ເອົາ ທຸກຄົນ ຕອນນີ້ຫຼັງຈາກເຮົາກັບມາເລາະໃນໝູ່ບ້ານສາວສຸກເດ້ທຸກຄົນເດ້ ເພາະວ່າໝູ່ບ້ານນ້ອງກໍກວ້າງຫຼາຍເຕີບເດ້ທຸກຄົນ ປະມານ 90 ປາຍຫຼັງຄາເຮືອນທຸກຄົນ ກໍເລີຍເຮົາກໍຊິມາແຈກຂະໜົມ. ສ່ວນຫຼາຍເຂົາເຈົ້າກໍບໍ່ໄດ້ພໍພີ່ນ້ອງເອີຍ ເຂົາເຈົ້າກໍຊິມາອອກໄຮ່ອອກສວນຫຼາຍ. ພໍດີເປະເລີຍເນາະ ຂະໜົມເຮົາໝົດມື້ນີ້ເນາະ ພໍດີເປະເລີຍທຸກຄົນເອີຍ. ເຮົາກໍຊິມາແບ່ງຄວາມຮອຍຍິ້ມໃນຕອນເຊົ້າໆທຸກຄົນ. ເຮົາກໍບໍ່ມີເງິນບໍ່ມີຄຳຄືກັນ ແຕ່ນ້ຳຈິດນ້ຳໃຈ ເຮົາມາທ່ຽວເຂດຊົນນະບົດ ກໍເຫັນເຂົາເຈົ້າກໍສົງສານຫຼາຍເລີຍພີ່ນ້ອງເອີຍ ກໍເລີຍບອມຕາກໍມາຊື້ຂະໜົມໃນໝູ່ບ້ານນີ້ທຸກຄົນ. ຈະໄດ້ບອມຕາກໍຊິປິດໄວ້ສ່ຳນີ້ກ່ອນເດີພີ່ນ້ອງ. ໃຜໄດ້ຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊກົດຕິດຕາມນີ້ເດີພີ່ນ້ອງ ຝາກເປັນກຳລັງໃຈບອມຕາ ແລ້ວກໍສາວສຸກເຮັດຄລິບຕອນຕໍ່ໄປເດີທຸກຄົນເອີຍ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍ.